ຮັດລາບກຸ້ງກິນກັນເນາະ, ກໍຈະມີກຸ້ງເນາະ, ກຸ້ງດິບເນາະ, ປອກເປືອກແລ້ວຮຽບຮ້ອຍ ແລ້ວກໍໄປລ້າງນ້ຳເນາະ. ມີມະເຂືອ, ຜັກບົ່ວ, ກະທຽມ, ນຳໄປໝົກໄຟເນາະ. ຫຼັງຈາກນັ້ນເຮົາກໍຈະເອົາກຸ້ງມາຊອຍເນາະ. ຊອຍຮຽບຮ້ອຍແລ້ວເນາະ, ຫຼັງຈາກນັ້ນເຮົາກໍຊິໄດ້ຊອບມັນເນາະ. ຊອບໄດ້ແລ້ວເນາະ, ຫຼັງຈາກນັ້ນແລ້ວເຮົາກໍຊິໄດ້ໄປຕຳມະເຂືອກັນເນາະ, ຕຳມະເຂືອ, ຜັກບົ່ວ, ກະທຽມເນາະ. ຫຼັງຈາກຕຳແຫຼກແລ້ວເນາະ, ເຮົາກໍເອົາກຸ້ງໃສ່ເນາະ, ກຸ້ງໃສ່ບາດນີ້ ແລ້ວເຮົາກໍຕຳເນາະ. ອັນນີ້ນ້ຳທີ່ຈະໃສ່ລາບເນາະ, ມີຫົວສີໄຄ, ໃບຂີ້ໂຫດ ແລ້ວກໍປາແດກເນາະ. ປະມັນເຢັນກ່ອນເນາະ ແລ້ວຈັ່ງຄ່ອຍຊິໄດ້ໃສ່ລາບເນາະ, ລາບກຸ້ງເນາະ. ຄົນໄປເລີຍເນາະ, ຫຼັງຈາກຄົນໄດ້ທີ່ແລ້ວກໍ ຫຼັງຈາກມັນຂຶ້ນແລ້ວກໍເອົາຫອມລົງເນາະ. ຊິມເບິ່ງ. ເປັນອັນແລ້ວຮຽບຮ້ອຍແລ້ວເນາະ. ຄົນໄປເລີຍເນາະ, ຫຼັງຈາກຄົນໄດ້ທີ່ແລ້ວກໍ ຫຼັງຈາກມັນຂຶ້ນແລ້ວກໍເອົາຫອມລົງເນາະ. ຊິມເບິ່ງ. ເປັນອັນແລ້ວຮຽບຮ້ອຍແລ້ວເນາະ.